ອ້າຍ ຮ້ອນ. ໂອເຄ ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງແຄດແຄດ. ເອົາລະ ຕອນນີ້ຂ້ອຍກໍຊິມາຫຼິ້ນເກມ ບໍ່ແມ່ນ ຊິມາຣີວິວກ່ອງອັນນີ້ນະ ຊິມາຣີວິວວ່າໄມບູເຢຕິ ບູເຢຕິໂຕນີ້ ໂຕຂ້ອຍໃຊ້ນີ້ ໂລ ໄມບູເຢຕິກັບໄມ BM 800 ປະທະໄມ BM 800 ທີ່ບວກກັບອິນເຕີເຟສໂຟກັສໄລທີ່ຂ້ອຍຊື້ມາ ອັນນີ້ມັນຊິດີບໍ່? ດຽວໂຕນີ້ໄມບູເຢຕິຂ້ອຍກໍຊື້ມາດົນແລ້ວເດ້ ຕັ້ງແຕ່ຂ້ອຍຮຽນປີໜຶ່ງ ແຕ່ບໍ່ຄ່ອຍໄດ້ໃຊ້. ແຕ່ BM 800 ຊື້ກ່ອນໝູ່ ແຕ່ກໍບໍ່ໄດ້ໃຊ້ ເພາະວ່າໂຮມເງິນ 2-3 ປີຈັ່ງໄດ້ຊື້ຫັ້ນນະ ເພື່ອຊິເກັບເງິນໄດ້. ໂອ້ຍ ສ່ວນນີ້ BM 800 ເອົາຖົງຢາງໃສ່ໄວ້ ຂີ້ຝຸ່ນ ອາກາດມັນຮ້ອນແຮງ ແລ້ວກະຂີ້ຝຸ່ນມັນມັກລົງມາ ແລ້ວກະເບິດຂີ້ຝຸ່ນ ແລ້ວກະເຄືອຍາດພີ່ນ້ອງ ກໍຄືສະໄປເດີແມນມາເກາະ ມາເຮັດຮັງໃສ່ ເກາະໄປນີ້ໄປນັ້ນ. ແລ້ວ ດຽວໂຕນີ້ກໍເປັນກ່ອງໂຟກັສໄລໂຊໂລ ມັນໄຂຈັ່ງໃດວະ? ກ່ອງເທົ່າຝ່າມືນີ້. ຊື້ມາປຸບ ຂ້ອຍກໍລົງໄດເວີປັບ ແຕ່ມັນລົງບໍ່ໄດ້ ຫຼືວ່າເຂົາຕ້ອງສຽບກ່ອງກ່ອນບໍ່ ຈຶ່ງລົງໄດເວີ. ອັນນີ້ໃຜຮູ້ຄອມເມັນໃຫ້ເບິ່ງແດ່ເດີ ຂ້ອຍກໍບໍ່ຮູ້. ຊື້ມາກໍບໍ່ຈັກຊິເຮັດ ກໍຖິ້ມຢູ່ນີ້ແຫຼະ. ບໍ່ມີເງິນຊື້ ບໍ່ມີເງິນຊື້ໄມໃໝ່. ຄັນມັນໃຊ້ດີ ຂ້ອຍຊິຂາຍບູເຢຕິອອກຊະ ຂາຍ BM 800 ອອກບໍ່? ອາກາດແຮງຮ້ອນ ກ່ອງມາເຮັດດູ. ອັນນີ້ຄູ່ມືເຂົາກໍແຖມມາ ແຕ່ຮ້ອນ ເຊັດເທື່ອນຳ ຣີວິວໄປນຳ. ປຸ່ມ ເອີຍ ພີ້ ກ່ອງຢູ່ພີ້ ປຸ່ມ. ຕອນນີ້ມັນເປັນ ໃຊ່ໄດ໋ ກ່ອງໂຊໂລ ມັນບໍ່ໂຟກັສອັນນີ້ເວີຍ. ສ່ວນສາຍສຽບ ໂອ້ ໂຕນີ້ມັນເປັນຂອງສາຍອັນນັ້ນ. ໂຕຫູຟັງນີ້ມັນເປັນແຈັກເລີຍວະນີ້. ຂ້ອຍຊິລອງອັດແລ້ວ ແລ້ວກະເບິ່ງວ່າໂຕໃດມັນດີ. ຊິເອົາໄປຟັງເບິ່ງວ່າໂຕໃດມັນດີ. ຄັນບູເຢຕິດີກວ່າ ຂ້ອຍກະຊິ ຂ້ອຍສັ່ງມາແລ້ວຟອງນ້ຳ ແຕ່ບໍ່ທັນໄດ້ ເຄື່ອງບໍ່ທັນໄດ້ສົ່ງຮອດ. ສ່ວນພອດມັນ ໂຕນີ້ມັນພອດຫຍັງ? ພອດໂຕເປັນຮູລັອກ ໂຕນີ້ນີ້ ຈັກພອດຫຍັງ? ໂຕນີ້ USB ນີ້ແຫຼະ ຍ້ອນບໍ່ອ່ານຄູ່ມືກໍຈັ່ງຊີ້ແຫຼະ. ສຽບເຂົ້າແລ້ວເຮັດຈັ່ງໃດຕໍ່ພຸ້ນນະ? ມັນບໍ່ ເອີຍ ມັນບໍ່ໄດ້ສຽບຫຍັງເພີ່ມບໍ່ວະ? ອັນນີ້ຂ້ອຍກໍບໍ່ຮູ້ເດີ ຂ້ອຍມືໃໝ່. ເອົາແຫຼະ ດຽວຂ້ອຍຈະຖອດບູເຢຕິ ແລ້ວກະໃສ່ຂອງ BM 800 ບວກໂຟກັສໄລ. ໂອເຄ ຕອນນີ້ຂ້ອຍກະປ່ຽນຈາກໄມບູເຢຕິເປັນ ນີ້ ໂລໂລ ບໍ່ໄດ້ຍິນແລ້ວ ເປັນຂອງ BM 800 ບວກໂຟກັສໄລ. ຍໍມາດູ ຍໍມາດູ. ໂອເຄ ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງແຄດແຄດ. ສຽງມັນເປັນຈັ່ງໃດ ຄອມເມັນໄດ້ເດີ. ສຽງ ຫຼືວ່າສຽງບູເຢຕິດີກວ່າບໍ່ ຫຼືວ່າສຽງໂຕນີ້ດີກວ່າ? ຕອນນີ້ໄມໂຕນີ້ມັນເປັນ BM 800 BM 800 ບວກກັບໂຟກັສໄລ ນີ້ໜ້າຈະສຽງແຕກ. ໂລ ເທສ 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 ສຽງແຕກແລ້ວໄດ໋ນີ້. ຈັກມັນປັບຈັ່ງໃດ ເຂົາປັບຕົວໃດວະ? ນີ້ເປັນໂໝດທຳມະດາ ດຽວຂ້ອຍຊິໃສ່ກົດໂໝດແອເດີ ໃຊ້ໄຟ48 ໂວນ ກໍຄືຂ້ອຍສຽບເຂົ້າແມັກບຸກແລ້ວມັນກໍໄດ້ໂລດ. ຕົວນີ້ຈະເປັນໂໝດແອ ມັນເປັນຈັ່ງໃດທຸກຄົນ? ໂອເຄນະຄັບ ຂໍຕ້ອນຮັບເຂົ້າສູ່ທຸກຄົນ ເຂົ້າສູ່ເກມ MLBB ທຳໄມກູເຂີນວະບັດນີ້ ມາຣີວິວໃໝ່ເຂີນເສີຍບັດນີ້. ຕົວນີ້ຈະເປັນໂໝດແອ ເປັນຈັ່ງໃດທຸກຄົນ ເພື່ອນໆທີ່ເບິ່ງຄລິບມາ ໂໝດແອມັນດີບໍ່ ຫຼືວ່າມັນບໍ່ດີ ຫຼືວ່າສຽງຮອບຂ້າງມັນກໍເຂົ້າເບິດເດນີ້ ເພາະວ່າໄມຕົວນີ້ BM800 ມັນເປັນຄອນເດນເຊີ ສຽງກະລິງງົວກະລິງຄວາຍຢູ່ກາງບ້ານກໍເຫັນ ຫຼືວ່າເພື່ອນໆມັກປູເຢຕິບໍ່ ກໍຄອມເມັນມາໄດ້. ຕົວນີ້ຂ້ອຍຕໍ່ກັບ BM800 ແຕ່ຂ້ອຍເບິ່ງນຳຕົວນີ້ນີ້ ມັນຂ້ອນຂ້າງຂຶ້ນສີແດງສີຂຽວແຫຼະ ແຕ່ໃນອັນນັ້ນມັນບໍ່ທັນໄດ້ເຫັນ ໃນອັນນັ້ນມັນບໍ່ທັນໄດ້ເຫັນ ແຕ່ໃນນີ້ມັນຂຶ້ນສີແດງສີຂຽວລະ. ເພາະວ່າໂຕຂ້ອຍຊື້ມາ ໂຟກັສໄລເຈນສີ່ໂຊໂລ ແລະ ລົງໄດເວີ ເຂົາສຽບອັນນີ້ກ່ອນບໍ່ ບໍ່ແນ່ໃຈ. ແລະ ດຽວຊິລອງເບິ່ງ ມັນບໍ່ໄດ້ ຈັ່ງຊິໄປຖາມຮ້ານທີ່ເຂົາຊື້ ຮ້ານທີ່ເຮົາຊື້. ໂອເຄ ໄປແລ້ວທຸກຄົນ ບາຍບາຍ. ຊິລອງກັບໄປຟັງໄມຕົວນີ້ເບິ່ງມັນເປັນຈັ່ງໃດ.